ດີພີ່ນ້ອງ, ມື້ນີ້ເຮົາກໍຢູ່ບ້ານຫາດແກ້ວ ເມືອງໄຊຍະບູລີ ແຂວງໄຊຍະບູລີ ພີ່ນ້ອງເອີຍ. ມື້ນີ້ເຮົາກໍມາທາງເມືອງນ່ານເດີ. ມາຫາດແກ້ວນີ້ມີ 30 ຄອບຄົວ ເພິ່ນວ່າ ມື້ນີ້ກໍເປັນບຸນພະເວດ ເພິ່ນວ່າ. ເຮົາກໍບໍ່ໄດ້ຖ່າຍຄລິບ ເພາະວ່າສັນຍານບໍ່ມີ ຄວາມຈຳກໍເຕັມ ເພາະວ່າໄດ້ຖ່າຍສ່ຳນີ້ໃຫ້ພີ່ນ້ອງເບິ່ງກໍມີແຮງແລ້ວພີ່ນ້ອງເນາະ. ນີ້ຄືວັດວາອາຮາມຂອງບ້ານຫາດແກ້ວ ພີ່ນ້ອງເອີຍ. ນີ້ກໍຄືເປັນເຖົ້າແກ່ລຸງຕາເນາະ ມາວ່າ ແຕ່ວ່າດົນຕີເຮົານີ້ຈະເຊບຢູ່ພຸ້ນ ມື້ເວັນກໍເຊບພີ່ນ້ອງເອີຍ. ມື້ເວັນກໍເຊບ ເຂົາຈະມີຄົນເຂົ້າເພິ່ນວ່າ ບາງທີກໍສາມມື້ ແຕ່ເຂົາເຈົ້າຈະຫຼິ້ນສອງ ແຕ່ວ່າຄັນວ່າສອງມື້ເຂົາຈະຫຼິ້ນໜຶ່ງຄືນ ຄັນສາມມື້ກໍຄືສອງຄືນ ບໍ່ແມ່ນສາມມື້ສາມຄືນໃດ. ຕາມນັ້ນແຫຼະພີ່ນ້ອງ. ນີ້ຈະເປັນເຂົາແຈກບໍ່ນີ້ ເຂົາແຈກຕິ. ຄືໄອ້ຈົວເນາະ ໂອ້ ໄອ້ຈົວເດ້. ເອົາແຈກ ແຈກຕິນີ້. ໂອ້ ຊີມບໍ່ ອັນໃດກໍໄດ້ຕິ. ນັ້ນນົມໝໍນັ້ນເນາະ ໃສ່ນົມເດ້. ໂອ້ ດຽວມື້ໜ້າ ດຽວບອກຄົນມາເອົາກ່ອນ ເຂົາແຈກເດ້. ຫຼາຍບ້ານເດ້ພີ່ນ້ອງ ມາພົບກັນມາແຕ່ໄຊຍະບໍ່ໄດ້ຫາເດືອ. ນີ້ດົນຕີ ເຮົາຈະໄປເບິ່ງດົນຕີ ດົນຕີກໍໄດ້ຕັ້ງນ້ອຍໆ ເພາະວ່າສະຖານທີ່ມັນຄັບແຄບເດ້ພີ່ນ້ອງ. ຕອນນີ້ເຮົາໄດ້ ພີ່ນ້ອງເນາະ ດຽວມື້ຄືນຊິຖ່າຍໃຫ້ເບິ່ງ. ພີ່ນ້ອຍ ດຽວມື້ຄ່ຳໃຫ້ມາ.